ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີທີພີອາສາຊິມາຣີວິວກ່ຽວກັບທີ່ວ່າຫຼານເນາະ ອອກມາໃໝ່ລ່າສຸດປີ 2025 ເນາະ, ເຮົາສົ່ງໃຫ້ລູກຄ້າເນາະ ປະມານນີ້ເລີຍເນາະ ທີ່ວ່າຫຼາຍໆອັນເນາະ ຫຼານນີ້ເນາະ ທີ່ວ່າລູກຄ້າຟາກຫຼານທີ່ວ່າສາມາດລຽບຮ້ອຍເນາະ ໂອນເງິນແບບຈັນ ຫຼືວ່າໂອນເງິນມາລຽບຮ້ອຍເລີຍເນາະ ປະມານນີ້ເນາະ. ອັນນີ້ຈະເປັນຫຼານທີ່ວ່າ LT ເນາະ ທາງບໍລິສັດເຂົາຜະລິດອອກມາເນາະ ຈະປະມານນີ້ເລີຍເນາະ ເປັນຫຼານ LT ເນາະ ປະມານນີ້ເລີຍເນາະ ເປັນຫຼານ LT ເນາະ ຍາວ 40 ຊັງຕີແມັດເນາະ. ຕົວນີ້ມັນຈະມີຊື່ ແລະ ເບີໂທຂອງຂ້າພະເຈົ້າ 709 ເນາະ ປະມານນີ້ເລີຍເນາະ. ຫຼານນີ້ມີໃບຮັບປະກັນທີ່ວ່າ 2 ປີເນາະ ຫຼານມີໃບຮັບປະກັນທີ່ວ່າ 2 ປີເນາະ ຫຼານນີ້ເນາະ ຈະເປັນຫຼານ LT ເນາະ ຂອງບໍລິສັດໄດລວດ 100% ເນາະ ຕົວນີ້ເນາະ. ຂ້າພະເຈົ້າແທງໃຫ້ທີ່ວ່າໄລຍະທີ່ວ່າ 90 ແມັດລຽບຮ້ອຍເນາະ ທາງບໍລິສັດເຂົາເທສມາແລ້ວເນາະ ຕົວນີ້ເນາະ. ດຽວຈະມີຂ້າພະເຈົ້າຊິໃຫ້ເບີທີ່ວ່າກ່ຽວເນາະ ອັນນີ້ຈະເປັນຊື່ຂອງຂ້າພະເຈົ້າຕາມນີ້ເລີຍເນາະ ບໍ່ມີໃຜກັອບປີ້ໄດ້ເນາະ ອັນນີ້ບໍ່ສາມາດລົບອອກໄດ້ເນາະ ເພາະວ່າຂ້າພະເຈົ້າບໍ່ໄດ້ມີຂຽນໃສ່ເນາະ ຂ້າພະເຈົ້າບໍ່ໄດ້ຕີເລເຊີໃສ່ເນາະ ຂ້າພະເຈົ້າຂຽນໃສ່ຢູ່ໃນຫຼານໃຫ້ເລີຍເນາະ ຂຽນໃສ່ຕົວເລິກໆເລີຍເນາະ ປະມານນີ້ເລີຍເນາະ. ຈະບໍ່ຄືຂອງຫ້າງອື່ນເນາະ ມັນບໍ່ຄືເຂົາຂຽນໃສ່ຄືເລເຊີເນາະ ອັນນີ້ທີ່ວ່າເອົາເລເຊີຍິງເອົາເນາະ ຕົວນີ້ເນາະ. ຕົວໜັງສືນີ້ມັນເລິກແນ່ນອນເນາະ ບໍ່ມີໃຜກັອບປີ້ໄດ້ແນ່ນອນເນາະ. ຫຼານນີ້ທີ່ວ່າຈະເປັນທີ່ວ່າຫຼານເກົ້າກຽວເນາະ ຫຼານເກົ້າກຽວເນາະ ສາມາດບຳໂພແລະແມ່ນທີ່ສຸດເນາະ. ສຳລັບທີ່ວ່າຫຼານເກົ້າກຽວນີ້ເນາະ ມັນມີລຸ້ນທີ່ວ່າທົ່ວໄປ ລູກຫົວໂດງ ມໍເຕີ ລູກສະຫຼາກ ຫົວລະເບີດ ຫົວໂດງ ມີໄດ້ໝົດເນາະ. ແຕ່ຜູ້ໃດທີ່ວ່າຢາກຍິງຫຼັກໆ ຢາກຍິງລູກຫົວລະເບີດບໍ ຫົວໂດງບໍ ຖ້າວ່າຢາກຍິງແບບຊະນິດດຽວເລີຍ ຂ້າພະເຈົ້າອອກແບບໄດ້ໝົດເນາະ. ຫຼືວ່າຢາກຍິງລູກໄດ້ທົ່ວໄປກໍ ຢາກໄດ້ຍິງລູກທົ່ວໄປກໍທີ່ວ່າສາມາດອອກແບບໄດ້ໝົດເນາະ. ອັນຈະເປັນຫຼານກຽວເນາະ ເບິ່ງຕາມນີ້ເລີຍເນາະ ຫຼານກຽວເນາະ ຈະເປັນຫຼານເກົ້າກຽວເນາະ ຕົວນີ້ເນາະ. ຊື່ຫຼານນີ້ຈະເປັນຊື່ຫຼານ LT ເນາະ ລູກຄ້າຫຼາຍຄົນມາຖາມເນາະ. ຫຼານນີ້ທີ່ວ່າຄວາມແມ່ນຍຳນີ້ທີ່ວ່າ 90 ຫາ 150 ແມັດເນາະ ຖ້າມາໃສ່ປືນທີ່ວ່າຄຸນນະພາບດີນີ້ເນາະ ປະມານນີ້ເລີຍເນາະ. ຫຼານນີ້ຈະເປັນທີ່ວ່າລາວກຽວນ້ອຍຕຶງໄປນີ້ເນາະ ທີ່ວ່າຫຼານປືນທີ່ວ່າສາມາດຍິງໄດ້ໄກເນາະ. ມັນຈະບໍ່ຄືຫຼານຕົວກັອບປີ້ເນາະ ຫຼານກັອບປີ້ມັນຈະໃຫຍ່ເນາະ ຂ້າພະເຈົ້າຢ້ານກໍຢ້ານເນາະ. ໂຕຫຼານຂອງແທ້ນຳເຂົ້າຈາກທີ່ວ່າບໍລິສັດໄດລວດນີ້ ທີ່ວ່າຍິງໄດ້ໄກນີ້ມັນຈະນ້ອຍ ມັນຈະໝົນເນາະ. ເວລາທີ່ວ່າເຮົາອອກແບບນີ້ນີ້ ມັນຈະຍິງໄດ້ໄກກວ່າເນາະ ເພາະວ່າຫຼານເປນີ້ມັນຈະກີກຽວຫຼາຍເນາະ ກີກຽວເລິກເນາະ ບໍ່ສາມາດທີ່ວ່າຍິງໄດ້ໄກເນາະ. ປະມານນີ້ເລີຍເນາະ ເລີຍຂ້າພະເຈົ້າທີ່ວ່າອອກແບບໃຫ້ແບບນີ້ເລີຍເນາະ. ຜູ້ໃດຕ້ອງການປະມານໃດ ຢາກໄດ້ອັນນ່າ ເຄື່ອງຈັກອັນ ສາມາດອິນບັອກຫາໄດ້ເນາະ ຫຼືວ່າຜູ້ທີ່ວ່າລູກຄ້າທີ່ວ່າລູກຄ້າໃໝ່ເນາະ ຢາກອອກຊື້ແບບຕົວເອງກໍສາມາດອອກແບບໄດ້ໝົດ ແຕ່ວ່າຕ້ອງໄດ້ເອົາຈຳນວນຫຼາຍ ເອົາຈຳນວນນີ້ຂ້າພະເຈົ້າຈະບໍ່ເຮັດເນາະ. ອັນນີ້ລູກຄ້າທາງຝັ່ງລາວທີ່ວ່າສັ່ງມາແລ້ວເນາະ ປະມານນີ້ເລີຍເນາະ. ຈະເປັນຫຼານທີ່ວ່າ LT ເນາະ ຂ້າພະເຈົ້າທີ່ວ່າເຈາະຊ່ອງຮູແບບນີ້ໝົດເນາະ ເພື່ອວ່າຫຍັງ ເພື່ອວ່ານະ ໃຫ້ມັນຍິງໄດ້ໄກເນາະ ໃຫ້ມັນລົງສະຖຽນດີເນາະ. ຫຼານຂອງຂ້າພະເຈົ້າມັນຈະຕ່າງຈາກທີ່ວ່າຫ້າງອື່ນເນາະ ການອອກແບບອີ່ຫຍັງຕ່າງໆເນາະ. ຜູ້ໃດຢາກໄດ້ໃສ່ກັບປືນອາໂລລຸ້ນໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 9182709 ເນາະ ເບີໂທ ແລະ ເບີແອັບ ເຕເລກຣາມ ໄວເບີ ມີແຕ່ເບີດຽວນີ້ເນາະ ເຫັນບໍ່? ຂ້າພະເຈົ້າອອກແບບແບບນີ້ໃຫ້ເລີຍເນາະ ເພື່ອໃຫ້ມັນຍິງໄດ້ໄກເນາະ. ໃຫ້ມັນບັບແບບນີ້ເລີຍເນາະ. ເວລາບັບແບບນີ້ນີ້ ເຮົາຈັບນອກອີ່ຫຍັງຕ່າງໆ ມັນຈະສະບາຍເນາະ. ຜູ້ໃດເຄີຍອອກແບບຫຼານປືນອາໂລ ໜ້າຈະເຂົ້າໃຈດີເນາະ ໃສ່ທີ່ວ່າອອກແບບເນາະ. ອັນນີ້ຈະເປັນທີ່ວ່າ LX ໂດຍສະເພາະເນາະ. ດຽວຂ້າພະເຈົ້າຊິໃຫ້ເບິ່ງກຽວເນາະ ແຕ່ລະອັນນີ້ຄືກັນໝົດເນາະ. ກຽວນີ້ມັນຈະເປັນຫຼານທີ່ວ່າ LT ເນາະ ເປັນຫຼານເກົ້າກຽວໝົດເນາະ ປະມານນີ້ແຫຼະເນາະ. ແຕ່ລະກຽວນີ້ ຫຼືວ່າແຕ່ລະຫຼານນີ້ ກຽວຄືກັນໝົດເນາະ ທີ່ສົມເບິ່ງໂຊນທຽນເລີຍເນາະ. ເຫັນບໍ່? ເພາະມັນເປັນໂຮງງານດຽວກັນເນາະ ເຫັນບໍ່? ຫາກໍທີ່ວ່າອອກຈາກໂຮງງານມາໃໝ່ເນາະ ສົດໆຮ້ອນໆເນາະ ປະມານນີ້ເລີຍເນາະ. ຂ້າພະເຈົ້າຊິໃຫ້ເບິ່ງຍາວໆເລີຍເນາະ ເຫັນບໍ່? ຫຼານກຽວນີ້ທີ່ວ່າຄ່ອນຂ້າງທີ່ວ່າໂອເຄເລີຍເນາະ. ແລ້ວຂ້າພະເຈົ້າຊິໃຫ້ເບິ່ງທີ່ວ່າແຕ່ລະອັນເນາະ. ອັນນີ້ທາງບໍລິສັດເຂົາເທສມາແລ້ວເນາະ ໄລຍະທີ່ວ່າ 90 ແມັດເນາະ ເຂົາດຽວປັບໆເລີຍເນາະ ຫຼານນີ້ເນາະ ມັນຈະໄປເປັນຫົວເນາະ. ເພາະວ່າທາງຂອງຂ້າພະເຈົ້ານີ້ມີໃບຮັບປະກັນຫຼັງການຂາຍ 100% ເນາະ. ຖ້າວ່າຍິງບໍ່ແມ່ນ ຍິງບໍ່ຖືກ ສາມາດຕີກັບຄືນໄດ້ 100% ເນາະ ໂດຍທີ່ບໍ່ໄດ້ເສຍເງິນເນາະ ແຕ່ວ່າຕ້ອງໄດ້ເສຍຄ່າໄຟເອງເນາະ. ເຂົາຈະປ່ຽນໂຕໃໝ່ໃຫ້ເລີຍເນາະ ປະມານນີ້ເລີຍເນາະ. ເຫັນບໍ່? ອັນນີ້ຈະເປັນທີ່ວ່າຟຣີ 16 ເນາະ ຫຼານນີ້ເນາະ ເຂົາຈະເອົາໄປຕັນຊ້ຳເນາະ ປະມານນີ້ເລີຍເນາະ. ມັນຈະມີທັງຟຣີ 12 ແລະ ຟຣີ 16 ເນາະ ປະມານນີ້ເລີຍເນາະ. ຫຼານທີ່ວ່າເອົາມາໃໝ່ເນາະ ຈະເປັນຫຼານເກົ້າກຽວເນາະ ຫຼານກຽວແຕ່ລະອັນນີ້ຄືກັນໝົດເນາະ ປະມານນີ້ເລີຍເນາະ. ເຫັນບໍ່? ທີ່ວ່າຂ້າພະເຈົ້າມາຣີວິວໃຫ້ທີ່ວ່າຍາວໆເລີຍເນາະ ມື້ນີ້ເນາະ ໃຊ້ເບິ່ງແຕ່ລະອັນເນາະ ລາວກຽວນີ້ເນາະ. ອັນນີ້ລູກຄ້າທາງຝັ່ງລາວສັ່ງມາລຽບຮ້ອຍ ໂອນເງິນມາລຽບຮ້ອຍເນາະ ມີແຕ່ຂ້າພະເຈົ້າຊິຈັດສົ່ງໃຫ້ເນາະ ປະມານນີ້ເລີຍເນາະ. ເຫັນບໍ່? ປະມານນີ້ເລີຍເນາະ. ຫຼານປືນທີ່ວ່າທາງກົດທາງປາຍນີ້ກະຢາກຄືກັນເນາະ. ເຫັນບໍ່? ຜູ້ໃດຢາກຮູ້ກ່ຽວກັບຄວາມຮູ້ກ່ຽວກັບຫຼານ ຫຼືວ່າປືນອາໂລຕ່າງໆ ສາມາດທີ່ວ່າແລກປ່ຽນກັນໄດ້ເນາະ ເບີໂທຕາມໜ້າຈໍນີ້ເລີຍເນາະ. ຜູ້ໃດປືນອາໂລ ຜູ້ໃດທີ່ວ່າຍິງບໍ່ແມ່ນ ຍິງບໍ່ຖືກເນາະ ສາມາດປຶກສາຫາໄດ້ເນາະ. ອັນຫຼັກໆທີ່ວ່າປືນອາໂລຍິງບໍ່ຖືກນີ້ ໜຶ່ງ ມັນຈະຫຼານເນາະ ສອງ ມັນຈະທີ່ວ່າລະບົບເວົ້າຫຍັງຕ່າງໆເນາະ ສາມ ມັນຈະທີ່ວ່າຊຸກຟຣີເນາະ ສີ່ ມັນຈະລໍສໍຂໍ້ເນາະ ຫ້າ ມັນຈະທີ່ວ່າລຸກເນາະ ຫົກ ມັນຈະເກັບສຽງເນາະ ເຈັດ ມັນຈະທີ່ວ່າເຟເຂົ້າຜະລິດເນາະ. ມັນຈະມີແຕ່ເຈັດຂັ້ນຕອນເນາະ. ອັນຫຼັກໆທີ່ວ່າມາກ່ຽວກັບຫຼານນີ້ແຫຼະ ຍິງບໍ່ແມ່ນນີ້ເນາະ ປະມານທີ່ວ່າຄັນຕີເປັນເປີເຊັນກໍ 70% ນີ້ກ່ຽວກັບຫຼານນີ້ເນາະ ປືນທີ່ວ່າຍິງບໍ່ແມ່ນເນາະ. ມັນຈະມີຊື່ຂອງຂ້າພະເຈົ້າໝົດເນາະ ບໍ່ມີຜູ້ໃດກັອບປີ້ໄດ້ເນາະ. ຂ້າພະເຈົ້າເລີຍທີ່ວ່າຍິງດ້ວຍອັນນ່າທີ່ວ່າເລເຊີເນາະ. ມັນຈະເລິກເນາະ ຕົວເລເຊີນີ້ ເບິ່ງວິດີໂອບໍ່ເລິກ ແຕ່ວ່າຕົວຈິງນີ້ມັນເລິກເນາະ ບໍ່ສາມາດເລິກໄດ້ເນາະ ຕົວນີ້ເນາະ ມັນບໍ່ຄືເຂົາອັນຍິງໃສ່ເລເຊີເນາະ. ອັນນີ້ທີ່ວ່າຍິງໃສ່ຢູ່ໃນຫຼານຫັ້ນເລີຍເນາະ ມັນຈະເລິກເນາະ ເຫັນບໍ່? PCP R3 ເນາະ PCP R3 709 ເນາະ ຫຼານ LT ເນາະ. ປະມານນີ້ເລີຍເນາະ ຊື່ກັນເນາະ ຂ້າພະເຈົ້າທີ່ວ່າອອກແບບໃຫ້ເນາະ. ອັນນີ້ຈະເປັນທີ່ວ່າເບີ 1 ເບີ 2 ເບີ 3 ມີເບິດເນາະ. ຜູ້ໃດຕ້ອງການເບີໃດສາມາດອິນບັອກຫາໄດ້ເນາະ. ສຳລັບທີ່ວ່າເລົາປືນອາລົງນີ້ເນາະ ຜູ້ໃດຢາກໄດ້ລຸ້ນໃດ ໃຊ້ກັບປືນອາລົງລຸ້ນໃດ ສາມາດອິນບັອກຫາໄດ້ເນາະ. ຜູ້ໃດຢາກໄດ້ເບີໃດເນາະ ເບີໂທຕາມໜ້າຈໍນີ້ເລີຍເນາະ 9182709 ເນາະ. ເວົ້າແລ້ວກໍບອກອີກເນາະ 9182709 ເນາະ ເບີໂທຕາມໜ້າຈໍນີ້ເລີຍເນາະ. ດຽວຂ້າພະເຈົ້າຊິໃຫ້ເບີຫຼັງສຸດທ້າຍເນາະ. ເຫັນບໍ່ ອັນນີ້ຈະເປັນຫຼັງຄໍໂດເນາະ. ຫຼັງຄໍໂດເນາະ ໂຕນີ້ເນາະ. ຄໍໂດນີ້ມາຈາກຄຸນນະພາບສູງກວ່າທີ່ວ່າເອອິດຫຍັງຕ່າງໆເນາະ. ຜູ້ໃດທີ່ວ່າຮູ້ປະກອບເນາະ ມັນຈະແຮງກວ່າ ເພາະວ່າກິໂລຫູທີ່ວ່າມັນຊື້ເນາະ ຄືເອອິດເນາະ. ດຽວຂ້າພະເຈົ້າຊິໃຫ້ເບີກຽວຢູ່ໃນຫັ້ນເນາະ ມັນເປັນແນວໃດເນາະ ມາຕິດຕາມໄປນຳກັນເລີຍເນາະ. ຊິເປັນແບບນີ້ເນາະ ວິດີໂອນີ້ຈົບພຽງເທົ່ານີ້ເນາະ.